ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ. ມື້ນີ້ມາພົບກັບຊ່ອງສາວໂຍບ້ານນາ Channel ຄືເກົ່າເນາະ. ສະບາຍດີອີກຄັ້ງໜຶ່ງເນາະ ສຳລັບຜູ້ທີ່ຢູ່ຝັ່ງໄທ ແລະ ຕ່າງປະເທດ ຝັ່ງລາວຄືກັນ. ມື້ນີ້ສາວໂຍຈະມາກຽມເຄື່ອງເນາະ ເພື່ອຈະໄປມອບໃຫ້ນ້ອງ. ຄືມີທາງນາຍບ້ານເພິ່ນນັ້ນແຫຼະ ເພິ່ນຕິດຕໍ່ມາຫາສາວໂຍວ່າ ໃຫ້ສາວໂຍໄປເບິ່ງໃຫ້ແດ່ເນາະ. ມີສອງນ້ອງເອື້ອຍ ຢູ່ສອງຄົນ ພໍ່ແມ່ເພິ່ນເສຍຊີວິດໝົດ. ສາວໂຍໄປມື້ນີ້ແຕ່ວ່າບໍ່ພົບເນາະ ສອງນ້ອງເອື້ອຍນະພາກັນໄປເກັບຫອຍຂາຍ. ສາວໂຍກໍເລີຍກັບມາ ວ່າຈະເອົາເຄື່ອງເນາະ ເຄື່ອງມືສອງ ແລ້ວກໍເຄື່ອງຫຼານຂອງສາວໂຍ ແລ້ວເຂົາເຈົ້າໃຫຍ່ແລ້ວເນາະ ເຂົາເຈົ້າໄປນຸ່ງແລ້ວ ນຸ່ງບໍ່ໄດ້ແລ້ວ. ສາວໂຍກໍເລີຍຈະເອົາໄປໃຫ້ເສື້ອກັນໜາວ ສົ້ງຂາຍາວ ແລ້ວກໍເຄື່ອງ ເສື້ອແຂນສັ້ນເນາະ. ເຄື່ອງບໍ່ໄດ້ເກົ່າເດີ ຍັງໃໝ່ໆ. ເພາະມັນກໍເປັນເຄື່ອງມືສອງນຳແດ່ ຊື້ມາບໍ່ໄດ້ໃຊ້. ເນາະ ຖ້າວ່າມີຜູ້ໃຫຍ່ໃຈດີທ່ານໃດຢາກຊ່ວຍເນາະ ຊ່ວຍນ້ອງສອງຄົນ ກໍຕິດຕໍ່ມາທາງສາວໂຍໄດ້ເດີ. ອັນນີ້ກະເປັນສະພານບຸນໃຫ້ເນາະ. ເຄື່ອງບໍ່ໄດ້ເກົ່າເດ້ ຍັງໃໝ່ຢູ່ເດ້. ສຽງປາກກໍເລີ່ມຢາກປ່ຽນແລ້ວ ອາກາດໜາວ. ອາກາດໜາວກໍເລີ່ມແລ້ວ. ພໍດີເລີຍເນາະ ເດັກນ້ອຍ ຢູ່ແຖວຊົນນະບົດແຮງແທ້ ເດັກນ້ອຍຂາດແຄນເຄື່ອງນຸ່ງຫົ່ມເນາະ ເສື້ອກັນໜາວຍາມໜາວນີ້ ແຮງຫຼາຍ ຫຼາຍບ່ອນ. ສາວໂຍກໍຍັງມີໂອກາດເນາະ ຊ່ວຍເຫຼືອສັງຄົມລາວເຮົາ ເຖິງຈະບໍ່ມາກມາຍກ່າຍກອງກໍຕາມ ກໍໄດ້ແບ່ງເບົາເນາະ ຊ່ວຍຜູ້ທີ່ເຂົາບໍ່ມີໂອກາດດີໆຫັ້ນລະ. ສົ້ງຍັງໃໝ່ໆເດ້ ບໍ່ໄດ້ເກົ່າເດີ. ຊື້ມາແລ້ວກໍເດັກນ້ອຍບໍ່ຖືກໃຈເຂົາ ເຂົານຸ່ງບໍ່ໄດ້ແນ່ເນາະ ແຖວມັນບໍ່ນັ້ນ ເຂົາກໍບໍ່ນຸ່ງເນາະ. ມັນກໍຍັງເປັນເຄື່ອງໃໝ່ຢູ່. ອາກາດກໍໜາວເດ້. ເສື້ອເດັກນ້ອຍກໍນຸ່ງໄດ້ ບໍ່ໄດ້ແມ່ນເຄື່ອງເກົ່າເດີ ເກົ່າ ແມ່ນເກົ່າແທ້ກໍວ່າຈັ່ງໃດເນາະ. ສົ້ງກໍຍັງໃໝ່ຢູ່ ບໍ່ໄດ້ເກົ່າ. ກໍຍັງມີໂອກາດເນາະ ໄດ້ໄປເລາະຊ່ວຍເຫຼືອຄົນ ເປັນສະພານບຸນຊ່ວຍຜູ້ທີ່ເພິ່ນຢາກມາຊ່ວຍ ຢູ່ໄກ ມາບໍ່ໄດ້ແມ່ນ ສາມີ ຊ່ວຍເປັນສະພານບຸນໃຫ້ເພິ່ນເນາະ. ໄດ້ຢູ່ ແຕ່ເຮົາກໍຍັງລົງໄດ້ເນາະ. ຍັງໃໝ່ໆຢູ່ເດ້. ອາກາດກໍເລີ່ມໜາວແລ້ວເນາະ ລົມໜາວ ລົມໜາວ. ເຄື່ອງກໍຕາມນີ້ຊັກຮຽບຮ້ອຍເນາະ ນີ້ແຫຼະ ນ້ອງໆສອງຄົນເອົາໄປຖິ້ມໄດ້ເລີຍ ຈະມີຊັກນີ້ເນາະ. ຍັງຫຼາຍຢູ່ເດ້. ພໍບໍ່ເນາະ ບໍ່ພໍກໍເອົາຕົວໃໝ່ໃສ່ອີກ. ພໍດີເລີຍ. ຂໍໃຫ້ນ້ອງໆມີເຄື່ອງປ່ຽນເນາະ ມີເຄື່ອງເກົ່າ. ສອງແຜນເນາະ ຖືວ່າເປັນອັນເສັດສິ້ນ. ຖ້າວ່າມີຜູ້ໃຫຍ່ທ່ານໃດເນາະ ຜູ້ໃຫຍ່ໃຈດີທ່ານໃດຢາກຊ່ວຍເຫຼືອ ກໍຕິດຕໍ່ມາທາງຊ່ອງທາງສາວນຸ່ນບ້ານນາ Channel ເດີ ເພາະວ່າສາວນຸ່ນກໍເປັນສະພານບຸນໃຫ້ເນາະ. ເພາະວ່າທ່ານຈະຢູ່ໃກ້ຫຼືໄກກໍຕາມເນາະ ສາວນຸ່ນກໍຈະເປັນສະພານບຸນໃຫ້ໄປຊ່ວຍໃຫ້ເຖິງທີ່ເນາະ. ສຸດທ້າຍນີ້ກໍຂໍຂອບໃຈທ່ານຜູ້ທີ່ຕິດຕາມ ແລະ ຮັບຊົມຊ່ອງສາວນຸ່ນບ້ານນາ Channel ເດີ. ຈັ່ງໃດກໍສາວນຸ່ນກໍຝາກແດ່ເນາະ ເພື່ອໃຫ້ເປັນແຮງບັນດານໃຈ ແຮງຜັກດັນໃຫ້ສາວນຸ່ນໄດ້ເຮັດສິ່ງດີໆ ຊ່ວຍເຫຼືອສັງຄົມລາວຕໍ່ໄປເດີ. ສຸດທ້າຍນີ້ສາວນຸ່ນກໍບໍ່ມີຫຍັງຫຼາຍເນາະ ມີແຕ່ຂໍຂອບໃຈ ຂໍຂອບໃຈທ່ານຜູ້ຊົມທຸກໆທ່ານເດີ. ສາວນຸ່ນກໍຂໍກ່າວຄຳວ່າ ສະບາຍດີ.